ສະບາຍດີທຸກຄົນ ມາເບິ່ງແມງບົງເດີພີ່ນ້ອງເດີ. ແມງບົງບັກຫຼາຍໆ ພີ່ນ້ອງ ມີແຕ່ໂຕໃຫຍ່ໆ ກຳລັງກິນໃບໝາກແງວພີ່ນ້ອງ. ເປັນຕາຢ້ານແທ້ ຂົນກໍຍາວໆ ພີ່ນ້ອງ. ບໍ່ຮູ້ວ່າບົງຫຍັງເນາະ ລູກແມງກະເບືອ ແມງກະເບືອໃຫຍ່ເນາະພີ່ນ້ອງເນາະ. ຫຼາຍໆ ກຳລັງກິນແບບແຊບນົວເລີຍນີ້ນະ ກິນໃບໝາກແງວເນາະ ບັກຫຼາຍໆ ພີ່ນ້ອງ ເຕັມໝົດກົກໝາກແງວນີ້. ມີແຕ່ໂຕໃຫຍ່ໆ ເປັນຕາຢ້ານ ຄັນບໍ່ຈັກເນາະພີ່ນ້ອງເນາະ. ບົງນີ້ເປັນຕາຢ້ານ ຜູ້ໃດແດ່ຢ້ານບົງນີ້ພີ່ນ້ອງ ຄອມເມັນມາເດີ. ບັກຫຼາຍໆ ນີ້ກຳລັງກິນແຊບໆ ມາຄິດ ຍາມນີ້ບົງແບບນີ້ຫຼາຍໆ ພີ່ນ້ອງ ຍາມຝົນຕົກໃໝ່ໆ ເນາະ ຝົນຕົກໃໝ່ໆ ແມງກະເບືອມັນກໍໄປໄຂ່ປະໄວ້ ຫຼັງຈາກຫັ້ນມັນກໍເກີດເປັນບົງເນາະ ອອກມາກິນໃບໄມ້ພີ່ນ້ອງ. ໂອ້ຍ ໜ້າຕາເປັນຕາຢ້ານ ນັກທຳລາຍໃບໄມ້ເນາະພີ່ນ້ອງເນາະ ນັກກັດກິນໃບໄມ້ໂດຍສະເພາະເລີຍພີ່ນ້ອງ ກັດກິນຍ່ວຍໆ ຍ່ວຍໆ ເນາະ. ລະດູການບົງເນາະພີ່ນ້ອງເນາະ ຍາມຝົນຕົກນີ້ ຍາມຝົນຍາມນີ້ຫຼາຍ ຍາມນີ້ເນາະ ຍາມເດືອນ 4 ເດືອນ 5 ແລ້ວດັກແດ້ພີ່ນ້ອງ ບົງດັກແດ້ເນາະ. ອັນນີ້ມັນບໍ່ແມ່ນດັກແດ້ເດີພີ່ນ້ອງເດີ ເປັນຕາຢ້ານເນາະ. ບົງກໍມີຫຼາຍຊະນິດເນາະ ໂຕໜຶ່ງບົງຫານເນາະພີ່ນ້ອງເນາະ ບົງຫານນະມັນດາດເຮົາເຈັບເດີພີ່ນ້ອງເດີ. ໂຕນີ້ບໍ່ຮູ້ເນາະ ຍັງບໍ່ເຄີຍສຳຜັດມັນເນາະ ແຕ່ວ່າບົງຫານເຄີຍສຳຜັດແລ້ວພີ່ນ້ອງ ມັນດາດເຈັບໆ ເນາະ ແສບອອກຮ້ອນເນາະ ເປັນຕຸ່ມເນາະພີ່ນ້ອງເນາະ. ບົງໂຕນີ້ບໍ່ຮູ້ວ່າມີພິດບໍ່ ແຕ່ວ່າເປັນຕາຢ້ານເນາະ ບໍ່ກ້າຈັບ ບໍ່ກ້າບາຍມັນ ໃຫ້ມັນຢູ່ຕາມທຳມະຊາດຂອງມັນເນາະພີ່ນ້ອງເນາະ. ມັນກິນອີ່ມແລ້ວມັນກະກາຍເປັນດັກແດ້ເນາະ. ຂອບໃຈຫຼາຍໆເດີ ບາຍບາຍເນາະ.